ຄັກນະ ມີແສງ. ແຕ່ຈອມ ນັ່ງສະມາທິ. ຕັ້ງຕົວຕົງ ດຳລົງສະຕິ ຈັກຢູ່ບໍ່ສະຕິ? ຫຶ? ສະຕິ ຈັບຢູ່ລົມຫາຍໃຈ ຫາຍໃຈເຂົ້າ ຮູ້ສຶກ ຫາຍໃຈອອກ ຮູ້ສຶກ ຕາມເຂົ້າຕາມອອກ ໂດຍບໍ່ຕ້ອງບັງຄັບ. ຕອນແລກໆ ຜູ້ທີ່ປະຕິບັດໃໝ່ ກະອາໄສການບັງຄັບ ບັງຄັບມັນຢູ່ກັບລົມຫາຍໃຈເຂົ້າ ຫາຍໃຈອອກ ເພາະວ່າມັນບໍ່ເຄີຍຢູ່ກັບລົມ. ແຕ່ກ່ອນມັນຢູ່ກັບຂ້າງນອກ ຢູ່ກັບອະດີດ ຢູ່ກັບອະນາຄົດ ຢູ່ກັບຄວາມຄິດ. ບັດນີ້ເຮົາບັງຄັບມັນມາຢູ່ກັບລົມຫາຍໃຈ ເຂົ້າ ຮູ້ສຶກ ກຳນົດຮູ້ ອອກ ຮູ້ສຶກ ກຳນົດຮູ້ ໂດຍການບັງຄັບເລື້ອຍໆ. ບັດຕໍ່ມາ ຖ້າມັນມີຄວາມຊິນເຄີຍ ບັດຕໍ່ມາ ຖ້າມັນເປັນຂອງມັນ ແບບມັນເປັນທຳມະຊາດ ແບບມັນຊິເຫັນຈິດເຮົານະ ເຫັນຈິດ ເອີ້ນວ່າສະຕິມັນເດັ່ນຂຶ້ນ ໂດຍບໍ່ຕ້ອງບັງຄັບ. ໂດຍບໍ່ຕ້ອງບັງຄັບ ບັງຄັບເບິ່ງລົມ ໂດຍບໍ່ຕ້ອງບັງຄັບເບິ່ງ ໂດຍບໍ່ຕ້ອງບັງຄັບອອກ ໂດຍບໍ່ຕ້ອງບັງຄັບເຂົ້າ ເອີ້ນວ່າໃຫ້ມັນເປັນທຳມະຊາດ. ຄັນມີການບັງຄັບວ່າຊັ້ນ ມັນກະຍັງມີຄວາມທຸກຢູ່. ຄືຄວາມທຸກຫຍັງ? ຄືທຸກເຮົາບັງຄັບມັນ ບັງຄັບໃຫ້ມັນເປັນນັ້ນ ບັງຄັບໃຫ້ມັນເປັນນີ້ ບັງຄັບໃຫ້ມັນຢູ່ຈັ່ງຊັ້ນ ໃຫ້ມັນຢູ່ຈັ່ງຊີ້ ເອີ້ນວ່າມັນຍັງເປັນຢ່າງຢາກຢູ່ ເອີ້ນວ່າມັນເປັນຢ່າງຕັນຫາຢູ່. ສະນັ້ນກໍຕ້ອງປ່ອຍມັນໄປແບບອັນເປັນທຳມະຊາດ ເບິ່ງ ກຳນົດຮູ້ ແຕ່ການຝຶກ ໂດຍຕໍ່ໄປມັນຊິເກີດປັນຍາ ຖ້າມັນສະຕິມັນເດັ່ນຂຶ້ນ ຄືວ່າລະຫວ່າງສະຕິກັບຈິດ ຈິດຕະສັງຂານ ຫຼືວ່າຈິດຜູ້ຮູ້ ສະຕິກັບຄວາມຄິດໃຫ້ມັນເປັນອັນໜຶ່ງອັນດຽວກັນ ມັນຊິເກີດປັນຍາແລ້ວບັດນີ້. ຄັນມັນເປັນອັນໜຶ່ງອັນດຽວກັນ ສະແດງວ່າມັນລະງັບ ລະງັບຫຍັງລະ? ລະງັບນິວອນ ແຕ່ນິວອນກໍເປັນສະຕິເຕສັງນິວໍລະນັງ ພາສາອັນນັ້ນເຮົາວ່າ ແປວ່າສະຕິເປັນເຄື່ອງກັ້ນນິວອນ ສະຕິເປັນເຄື່ອງກັ້ນກະແສຂອງໂລກຊີ້. ເຮົາຊິເຫັນ ເຮົາຊິຮູ້. ເພິ່ນວ່າເຮັດຈັ່ງໃດນໍ ມັນຈຶ່ງຊິເກີດປັນຍາ? ເວລາຝຶກໄປ ຝຶກໄປ ເວລາປະຕິບັດໄປ ປະຕິບັດໄປຊີ້ ຢາກໃຫ້ມັນເກີດປັນຍາ ແລ້ວກໍຕ້ອງໃຫ້ມັນມີສະຕິ ມີຕົວເດັ່ນຂຶ້ນ. ເພິ່ນວ່າສະຕິມາ ປັນຍາເກີດ. ຄວາມລະນຶກຮູ້ໃຫ້ມັນເດັ່ນຂຶ້ນຊີ້ນະ. ເມື່ອມັນເດັ່ນຂຶ້ນ ມັນລະງັບນິວອນອັດຕະໂນມັດ. ລະງັບນິວອນ ນິວອນມັນມີແມ້ແຕ່ກາມ ພະຍາບາດ ບຽດບຽນ ຄວາມຮັກຄວາມຊັງ ຄວາມຟຸ້ງຊ່ານ ຄວາມຫງຸດຫງິດ ຄວາມລຳຄານ ຄວາມສົງໄສ ຄວາມອ່ອນແອ ຄວາມງ່ວງ ຫຍັງຕ່າງໆນະ. ຄັນເຮົາເປັນທາດຂອງມັນ ສະແດງວ່າສະຕິເຮົາມັນບໍ່ດີ. ຄັນເຮົາຕົກເປັນທາດຂອງມັນ ອັນໂຕນີ້ມັນເດັ່ນຂຶ້ນ. ບາງຄັ້ງຄວາມຮັກ ຄວາມຮັກກໍຄືໃຈເຮົາມັນອອກນອກແລ້ວ. ຄວາມຮັກຄວາມຊັງ ມັກຊັງກໍຊັງ ຄືໃຈມັນອອກນອກແລ້ວ. ບາງຄັ້ງກໍສົງໄສຢູ່ ຄິດວ່າ ອັນນີ້ແມ່ນບໍ່? ອັນນີ້ແມ່ນຖືກຕ້ອງບໍ່? ອັນນີ້ແມ່ນປະຕິບັດຖືກບໍ່? ຊີ້ ອັນນີ້ແມ່ນຫົນທາງພົ້ນທຸກບໍ່? ຊີ້ ອັນນີ້ມັນເປັນຈັ່ງຊີ້ລະ. ຄືຄູບາອາຈານເພິ່ນວ່ານີ້ ຄວາມສົງໄສ ສົງໄສໃນພະລັດຕະນະໄຕ ສົງໄສໃນຄຳສອນຄູບາອາຈານ ຫຼືວ່າສົງໄສໃນຄຳສອນພະພຸດທະເຈົ້າ ສົງໄສໃນພະສົງຊີ້ ວ່າພະສົງຜູ້ເວົ້າ ຜູ້ວ່າ ຫຼືວ່າພະສົງອົງອື່ນໆ ມີບໍ່ອະລະຫັນນະ? ມີບໍ່ຜູ້ພົ້ນກິເລດຢູ່? ຄິດວິຕົກກັງວົນຢູ່ ລັງເລສົງໄສ ພາສາບ້ານເຮົາວ່ານະ ຍັງຄິດຍັງກັງວົນຢູ່ ມັນກໍໄດ້ເປັນຄວາມຄິດລ້ວນໆ ເປັນຄວາມສົງໄສລ້ວນໆ ຊັ້ນນະ. ແຕ່ຄວາມສົງໄສນີ້ແຫຼະ ມັນຊິເຮັດໃຫ້ເຮົາລ່າຊ້າ. ຄວາມສົງໄສນີ້ແຫຼະ ມັນຊິເຮັດໃຫ້ເຮົາເສຍເວລາໃນການ ຄືບາງຄົນນະ ເຊັ່ນວ່າ ຕົວຢ່າງວ່າ ເພິ່ນບອກວ່າ ອັນນີ້ທາງໄປປາກຊ່ອງນີ້ ຍ່າງຊື່ຕົງ ຫຼືວ່າໄປໂລດວ່າຊະ ຍ່າງໄປຕາມທາງໄປ. ບາງຄົນກໍຕັ້ງໃຈໄປອີ່ຫຼີ ໂດຍບໍ່ວອກແວກຊ້າຍຂວາຊັ້ນ. ບາງຄົນກໍໄປແລ້ວກໍ ໂອ້ຍ ແມ່ນບໍ່ຫົນທາງນີ້? ແມ່ນບໍ່ ຖືກຕ້ອງບໍ່ເດ້ຊັ້ນ. ໄປຮອດເຄິ່ງທາງວັງເວ ລັງເລຢູ່ນະ ຊິໄປຕໍ່ບໍ່ ຫຼືວ່າຊິໄປກັບຄືນຊີ້ນະ. ແຕ່ບາງຄົນກໍເຖິງຊິແມ່ນຫຼືບໍ່ແມ່ນ ຕົງໄປເລີຍ ຊື່ໄປເລີຍ ເຊື່ອ 100% ນະ ສຸດທ້າຍກໍເຫັນ ສຸດທ້າຍກໍຮອດນະ. ແຕ່ບາງຄົນນີ້ມັນສົງໄສ ສາລະພັດສົງໄສນີ້ ຕົວຢ່າງວ່າ ເຮົາປູປາໄປນີ້ ໄປເຫັນກອງອຸດຈະລະ ກອງຂີ້ ຍັງສົງໄສຢູ່ວ່າ ຂີ້ນີ້ເປັນຂີ້ຜູ້ຊາຍ ຫຼື ຂີ້ຜູ້ຍິງ? ຍັງຄິດຢູ່ ໂອ້ ຍັງຢາກຮູ້ຢູ່. ມັນຄິດຫັ້ນນະ ຄວາມຄິດ ຄວາມສົງໄສ ຄວາມອັນນັ້ນ ມັນກໍໄດ້ເປັນສິ່ງທີ່ລຳບາກນະ ມັນເປັນສິ່ງທີ່ຂວາງກັ້ນ ເປັນສິ່ງທີ່ເຮັດໃຫ້ເຮົາລ່າຊ້າ. ຄວາມງ່ວງ ຄວາມຂີ້ກຽດຂີ້ຄ້ານຄືກັນນະ ຄືບອກໃຫ້ນັ່ງສະມາທິຊີ້ ບໍ່ຢາກນັ່ງ. ມັນຄິດວ່າ ບໍ່ນັ່ງ ເຮັດນີ້ດີກວ່າ ເຮັດນັ້ນເຮັດນີ້ດີກວ່າ ສຸດທ້າຍກໍເສຍເວລາໄປຊື່ໆ ລ່າຊ້າໄປຊື່ໆ ບອກໃຫ້ປະຕິບັດ ຍັງຄິດວ່າຈັ່ງຊັ້ນ ຄິດວ່າຈັ່ງຊີ້ດີ ເອົາຕາມໃຈຕາມອາລົມເຈົ້າຂອງຊັ້ນນະ ວ່າມັນດີ ກໍໄດ້ບໍ່ງອກງາມນຳໝູ່ ກໍໄດ້ບໍ່ໄປນຳໝູ່ໄດ້ ກໍໄດ້ບໍ່ຮູ້ບໍ່ເຫັນນຳໝູ່ ກໍໄດ້ສະຕິປັນຍາມັນກໍບໍ່ເກີດ ຈັ່ງວ່າເພິ່ນວ່າ ຢາກໃຫ້ປັນຍາເກີດ ມັນຕ້ອງລະງັບນິວອນຫ້າຢ່າງນີ້ກ່ອນ ມີຄວາມຮັກຄວາມຊັງ ຄວາມສົງໄສ ຄວາມຟຸ້ງຊ່ານ ຄວາມຫງຸດຫງິດລຳຄານ ກາມພະຍາບາດບຽດບຽນ ເອີ້ນວ່າ ພາສາບາລີວ່າ ກາມະສັນທະ ກາມະສັນທະ ແລ້ວກະ ອຸດທົດຈະ ກຸກຸດຈະ ວິຈິກິດສາ ອີ່ຫຍັງຕ່າງໆ ວິຈິກິດສາ ຄືຄວາມລັງເລສົງໄສ ອຸດທົດຈະ ກຸກຸດຈະ ຄືຄວາມຟຸ້ງຊ່ານ ລຳຄານ ຫງຸດຫງິດ ກາມະສັນທະ ຄວາມໃຄ່ໃນກາມຊີ້ ຄວາມຮັກຄວາມຊັງຊີ້ ຮັກຫຼາຍກະບໍ່ດີ ຊັງຫຼາຍກະບໍ່ດີ ເຫັນໜ້າໜ້ອຍໜຶ່ງກະເບື່ອຂີ້ໜ້າແຫຼະ ບາງຄົນ ເຫັນໜ້າໜ້ອຍໜຶ່ງກະໃຄ່ໃນກາມວ່າຊະ ມັນເປັນເຫດແຫ່ງສະມຸໄທເບິດ ມັນເປັນເຫດແຫ່ງບໍ່ໃຫ້ເຮົາເກີດປັນຍາຢູ່ ແຕ່ຖ້າເຮົາບໍ່ມີວິຕົກວິຈານ ບໍ່ມີຄວາມຮັກຄວາມຊັງຈັ່ງຊີ້ ໃຈເຮົາສະຫງົບນິ່ງຢູ່ ໂອ້ ມັນຊິເກີດປັນຍາ ແຕ່ເກີດປັນຍາລະດັບຕົ້ນ ລະດັບກາງ ລະດັບສູງຊີ້ ໂດຍການລະງັບນິວອນນີ້ແຫຼະກ່ອນ ໂດຍການບໍ່ມີສິ່ງເຫຼົ່ານີ້ນະ ເຮົາຈັ່ງຊິເກີດປັນຍາໄດ້ ເຮົາຈັ່ງຊິເຫັນການກະເພື່ອມຂອງສັບພະສິ່ງ ເຮົາຈັ່ງຊິເຫັນການກະເພື່ອມຂອງໂລກຊີ້ນະ. ຈັ່ງວ່າເພິ່ນບອກໃຫ້ເຮົາຈະເລີນປັນຍາ ປັນຍາ ສາສະໜາພຸດເຮົາ ສາສະໜາແຫ່ງປັນຍາ ບໍ່ແມ່ນສາສະໜາແຫ່ງການອ້ອນວອນງົມງາຍ ຮ້ອງຂໍ ສາສະໜາແຫ່ງການປະຕິບັດຈັ່ງຊີ້ ສາສະໜາແຫ່ງການເຂົ້າເຖິງຊີ້. ຄືຖ້າເຮົາເຊື່ອໃນພະລັດຕະນະໄຕ ຢູ່ໃນຕົວຢ່າງວ່າພະພຸດ ພະທຳ ພະສົງ ຈັ່ງຊີ້ນະ ບາງຄັ້ງການທີ່ເຮົາ ຊີວິດຂອງເຮົາມັນອັບຈົນ ຫຼື ຄັບຂັນ ແມ້ແຕ່ໂພຄະຊັບທາງນອກຈັ່ງຊີ້ນະ ຫຼືວ່າອະລິຍະຊັບທາງໃນຈັ່ງຊີ້ ບາງຄັ້ງມັນກໍຊ່ວຍໄດ້ເດ້ ຖ້າເຮົາໂງ່ມາຫາພະລັດຕະນະໄຕຈັ່ງຊີ້ ເຊັ່ນຄືບາງຄົນຈັ່ງຊີ້ ບາງຄົນນີ້ ບາງຄັ້ງມັນຢູ່ຊື່ໆ ຢູ່ດີໆ ບາງຄັ້ງເຮັດວຽກໄປຈັ່ງຊີ້ນະ ບາງຄັ້ງມັນຕົກງານຈັ່ງຊີ້ນະ ຕົກງານກໍຄືລຳບາກໃນການທຳມາຫາກິນຊີ້ນະ ມັນອາຊີບມັນຝືດເຄືອງຊີ້ນະ ມັນລຳບາກ ບາງຄັ້ງນະ ແຕ່ເຮົາຖອຍຫຼັງ ຫຼືວ່າມີສະຕິເບກຂຶ້ນມາ ໂດຍຫັນມາສ້າງນຳກະທຳບຸນຈັ່ງຊີ້ນະ ແຕ່ຈາກທີ່ເຮົາລຳບາກ ການຢູ່ການກິນຫຍັງຕ່າງໆ ຝືດເຄືອງ ຍາດຕິພີ່ນ້ອງກໍບໍ່ຫຼຽວເບິ່ງຊັ້ນນະ ບໍ່ດູແລ ບໍ່ໄຖ່ຖາມ ບໍ່ໃຫ້ຄວາມສົນໃຈຊີ້ນະ ຄັນມັນຝືດເຄືອງໃນຊີວິດນະ ມັນອີ່ຫຍັງກໍເປັນເບິດໄດ໋. ເນຍ ຖ້າວ່າເຮົາມາ ຕົວຢ່າງວ່າມາຫາພະລັດຕະນະໄຕຊີ້ ລະນຶກເຖິງອົງໃດອົງໜຶ່ງ ຄືເຮົາຄິດວ່າຜູ້ເພິ່ນເປັນພະອະລະຫັນຂອງເຮົາຊີ້ນະ ຕົວຢ່າງວ່າຄືເຮົາສະແດງ ຄືເຮົາເຫັນນັ້ນແຫຼະວ່າອົງນັ້ນ ເວລາເພິ່ນດັບນິບພານໄປຊີ້ ຫຼືວ່າດັບທາດຂັນໄປຊີ້ ຄືເຊັ່ນຫຼວງຕາມະຫາບົວບໍ ຫຼວງປູ່ໝັ້ນ ຫຼວງປູ່ຊາບໍຊີ້ ຫຼືວ່າອົງອື່ນໆທີ່ວ່າເຮົາໃຫ້ຄວາມສຳຄັນເພິ່ນຊີ້ ເຮົາລະນຶກ ເຮົາກາບເພິ່ນຫັ້ນນະ ກາບເພິ່ນ ແລ້ວກະໄຫວ້ພະ ເອີ້ນວ່າສັນລະເສີນນີ້ແຫຼະ ຄືເຮົາໄຫວ້ພະເປັນເບື້ອງຕົ້ນນັ້ນແຫຼະ ໄຫວ້ພຸດທະຄຸນ ທຳມະຄຸນ ອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ສັງຄະຄຸນຊີ້ນະ ໄຫວ້ທຸກມື້ທຸກມື້ ແລ້ວກໍຢາດນ້ຳ ຢາດນ້ຳແລ້ວກໍນັ່ງພາວະນາ ເບິ່ງຈິດເບິ່ງໃຈ ກຳນົດຫາຍໃຈເຂົ້າພຸດ ຫາຍໃຈເຂົ້າໂທຊີ້. ບາງຄັ້ງແບບມັນມີ ເອີ້ນວ່າພາສາທາງໂລກເຂົາວ່າດວງເນາະ ດວງ ມັນມີອີ່ຫຍັງທີ່ວ່າມັນມາປິດກັ້ນປັນຍາເຮົາຫັ້ນນະ ຫຼືວ່າຄັນເວົ້າພາສາທາງໂລກວ່າ ກຳຊົ່ວມັນເລີ່ມຕາມມານະ ມາເຮັດໃຫ້ເຮົາລຳບາກ. ແຕ່ຖ້າບາງທີມັນມີກຳຊົ່ວ ກໍຄືເຮົາເຮັດບໍ່ດີກັບ ຕົວຢ່າງເຮົາມັກຂ້າສັດບໍ ຫຼືວ່າທຳລາຍຄົນອື່ນ ໃຫ້ຄົນອື່ນເດືອດຮ້ອນຊັ້ນ ເຮົາມາໝັ່ນແຜ່ເມດຕາ ນັ່ງອຸທິດສ່ວນບຸນຈັ່ງຊີ້ນະ ແຜ່ເມດຕາໃຫ້ເຂົາຊີ້ ມັນກໍອາດຈະດີຂຶ້ນຊີ້ນະ. ຈາກເຮົາແຜ່ເມດຕາໃຫ້ ຫຼືວ່າອຸທິດສ່ວນບຸນໃຫ້ ສິ່ງທີ່ເຮົາກະທຳໄປໂດຍກາຍ ວາຈາ ໃຈ ຈັ່ງຊີ້ ຈາກທີ່ເຮົາເຄີຍຄັບຂັນມາ ຊີວິດມັນບາງຄັ້ງມັນຈະພິກ ງານກໍເຂົ້າມາ ຫຍັງກໍເຂົ້າມາ ຫຍັງກໍເຂົ້າມາ ທຸກສິ່ງທຸກຢ່າງກໍເຂົ້າມາເບິດນະ. ມາພິຈາລະນາຢ່າງໜຶ່ງວ່າ ມັນເປັນນຳອີ່ຫຍັງເນາະ ມັນເປັນນຳ ແຕ່ວ່າເຮົາບໍ່ຮູ້ດອກ ມັນເອີ້ນວ່າສິ່ງທີ່ເຮົາເບິ່ງບໍ່ເຫັນທາງດ້ານຕາເນື້ອຊີ້ນະ ມັນເປັນນາມະທຳ ໂອ້ ມັນເປັນນາມະທຳຈັ່ງຊີ້ ເຮົາບໍ່ຮູ້ວ່າມັນມີອີ່ຫຍັງປິດກັ້ນເຮົາໄວ້ນະ. ແຕ່ກ່ອນກໍຄືວ່າຫາເງິນຫາຄຳໄດ້ ແຕ່ກ່ອນກໍຖືວ່າຊີວິດສະດວກສະບາຍ ບັດມາຕົກຊ່ວງໜຶ່ງຊັ້ນນະ ມັນກໍໄດ້ມີແນວມາກັດກັ້ນເຮົາ ມີແນວມາກີດກັ້ນເຮົາ ມີແນວມາປິດບັງເຮົາຊັ້ນ ມັນຊິປິດບັງປັນຍາເຮົາ ປິດບັງເບິດທຸກສິ່ງທຸກຢ່າງ. ມາພິຈາລະນາເບິ່ງວ່າ ຄັນຄົນທີ່ສະສົມໂຕນີ້ຂຶ້ນມາ ໜຶ່ງ ເອີ້ນວ່າບຸບເພຈະກະຕະປັນຍູຕາ ເຮົາເຄີຍສ້າງສະສົມບຸນມາແຕ່ກ່ອນ ສຳຄັນ ບຸນເກົ່າມັນໜູນ ມັນມີແຕ່ສິ່ງທີ່ເອີ້ນວ່າເປັນກຳມາຂັ້ນເຮົາໜ້ອຍໜຶ່ງ ແຕ່ວ່າບຸນເກົ່າມັນຊິໃຫ້ຕະຫຼອດຢູ່. ບັດນີ້ມາເຮົາສະຫຼັດສິ່ງທີ່ເປັນອະກຸສົນຊັ້ນນະ ສິ່ງທີ່ເປັນກຳຊົ່ວຊັ້ນ ໄປອອກໄປ ບຸນໂຕນັ້ນມັນກໍລໍໜູນເຮົາຢູ່ຊັ້ນ. ບຸບເພຈະກະຕະປັນຍູຕາ ນີ້ແຫຼະ ບຸນເກົ່າມັນໜູນເຮົາບັດນີ້. ອັນທີສອງກໍຄື ເຮົາໄດ້ ເອີ້ນວ່າເຮົາໄດ້ສູດ ຕົວຢ່າງວ່າ ສູດພຸດທະຄຸນ ທຳມະຄຸນ ສັງຄະຄຸນ ຫຼືວ່າຄູບາເພິ່ນພາສູດຈັ່ງຊີ້ ພະຫຸງນີ້ ພະຫຸງສາຫັດສາ ອິຕິປິໂສ ແລ້ວກໍພະຫຸງ ຈັ່ງຊີ້ນະ ເປັນຄາຖາພະເຈົ້າຊະນະມານ. ແລ້ວກະອັນທີສາມກໍຄື ເຮົາບໍ່ເລີກລະໃນການທີ່ທຳມາຫາກິນຈັ່ງຊີ້ນະ. ຄືເຮົາຂະຫຍັນນະ ຄືເຮົາປະກອບອາຊີບ ຄືເຮົາທຳງານຈັ່ງຊີ້ນະ. ເຮົາທຳງານ ເຮົາມີຄວາມຂະຫຍັນ ຊື່ສັດ ປະຢັດ ກະຕັນຍູ ຈັ່ງຊີ້. ນີ້ ຄຸນນະທຳໂຕນີ້ມັນກໍໜູນເຮົາ ມັນກໍໄດ້ເປັນເຫດເປັນປັດໄຈ ເຮົາກໍໄດ້ ຊີວິດມັນກໍດີຂຶ້ນຊັ້ນນະ. ນີ້ສຳຄັນເດ້. ເອີ້ນວ່າບາງຄັ້ງບາງຄາວ ມັນມີອີ່ຫຍັງມາປິດກັ້ນປັນຍາ ປິດກັ້ນສະຕິເຮົາຊັ້ນນະ ເຮັດໃຫ້ເຮົາໝົກໝຸ່ນຢູ່ໃນຄວາມລຳບາກຫັ້ນນະ. ບັດມາບັດນີ້ເຮົາງົດເວັ້ນຄວາມຮັກຄວາມຊັງ ຈິດໃຈເຮົາໝັ່ນແຜ່ເມດຕາ ນັ່ງສະມາທິຈັ່ງຊີ້ ຊີວິດເຮົາກໍ ມັນກໍດີຂຶ້ນ. ຈັ່ງວ່າພວກເຮົາ ຄັນມີພະພຸດ ພະທຳ ພະສົງໃນໃຈແລ້ວກໍ ເຮົາກໍປະຕິບັດແບບຊີ້ນະ. ຄືບາງຄົນແບບ ຊີວິດມັນເປັນຈັ່ງຊັ້ນແລ້ວ ໂດຍບໍ່ເຂົ້າຫາພະພຸດ ພະທຳ ພະສົງຊະ ໂດຍເອົາແນວອື່ນບັນເທົານະ. ບາງຄົນນະ ໂດຍເອົາຫຍັງລະ ເອົາອະບາຍະມຸກຈັ່ງຊີ້ ເອົາເຫຼົ້າ ເອົາເບຍ ເອົາສິ່ງດັ່ງກ່າວນັ້ນມາບັນເທົາ ຫຼືວ່າມາແກ້ບັນຫານັ້ນ ມັນກໍແຮ່ງຈົມ ລົ້ມຈົມກວ່າເກົ່າ. ບາງຄົນກໍເປັນໜີ້ເປັນສິນເພີ່ມເຕີມ ຈາກມີໜີ້ສ່ຳນີ້ ກໍມີໜີ້ຫຼາຍຂຶ້ນ. ຍິ່ງມີໜີ້ຫຼາຍຂຶ້ນ ກໍຍິ່ງເພີ່ມຄວາມທຸກຂຶ້ນໄປອີກນະ. ເພາະວ່າເຮົາ ປັນຍາເຮົາມັນກໍແຮ່ງຊິໝົກໝຸ່ນຂຶ້ນ. ຕົວຢ່າງວ່າ ທ່ຽວກາງຄືນ ເອົາເຫຼົ້າເອົາເບຍມາບັນເທົາຊີ້ ຂາດເສຍສຸຂະພາບໄປຕື່ມ ແລ້ວກໍຂາດສະຕິໄປຕື່ມອີກ ປັນຍາກໍບໍ່ມີຕື່ມຊັ້ນນະ. ຫາແບບເອົາທາງຕົວນັ້ນເປັນບັນເທົາໃນການແກ້ທາງອອກ ກໍໄດ້ບໍ່ຫຼຸດອອກຈາກໃນວັດຕະໃນກຳຕົວນັ້ນນະ. ຈັ່ງວ່າຄົນເຮົາມັນ ແຕ່ລະຄົນມັນມີຫົນທາງທີ່ບໍ່ຄືກັນ ຫົນທາງທີ່ສະຕິປັນຍາບໍ່ຄືກັນ ມີຄວາມແຕກຕ່າງກັນໃນການມີອະລິຍະຊັບຈັ່ງຊີ້ນະ. ອັນນີ້ເປັນທາງໂລກ ໃນການທີ່ເຮົາຈະໃຊ້ຊີວິດ ໃນການທີ່ເຮົາຈະ ເອີ້ນວ່າເດີນທາງທາງໂລກ ເຮົາກະບໍ່ຖິ້ມພະພຸດ ພະທຳ ພະສົງຊີ້ນະ. ແຕ່ເຖິງຢ່າງໃດກໍຕາມຊີ້ນະ ເຮົາກໍບໍ່ຖິ້ມ ບໍ່ຖິ້ມ. ເຂົາເອີ້ນວ່າ ຄັນເຮົາຈະເລີນ ກໍໃຫ້ມັນຈະເລີນທາງໂລກແດ່ ແລ້ວກໍຈະເລີນທາງທຳແດ່ ຊັ້ນນະ ໄປພ້ອມໆກັນ. ບໍ່ແມ່ນວ່າຈະເລີນຕັ້ງແຕ່ທາງໂລກ ກໍຄືມີໂພຄະຊັບ ມີເຮືອນໃຫຍ່ໆງາມໆ ລົດຫຼູໆຫຼາໆຂີ່ ມີໜ້າຕາໃນສັງຄົມ ແຕ່ວ່າບໍ່ສົນໃຈທາງທຳຈັ່ງຊີ້ນະ. ບໍ່ສົນໃຈໃນການວ່າ ເຮົາເກີດມາໃນຊີວິດນີ້ ເຮົາເກີດມາໃນຊາດນີ້ ມັນມີແຕ່ສ່ຳນີ້ບໍ່ຊັ້ນນະ? ການມີກຽດ ການກິນກາມກຽດນີ້ບໍ່? ການມີເຮືອນມີຊານໃຫຍ່ນີ້ບໍ່ຊັ້ນນະ? ບັດນີ້ຊີວິດຫຼັງຄວາມຕາຍຂອງເຮົາເດ? ມັນມີວານນີ້ ມັນກໍຕ້ອງມີມື້ນີ້ ເມື່ອມີມື້ນີ້ ມັນກໍຕ້ອງມີມື້ອື່ນຊັ້ນນະ. ມັນມີຊາດປັດຈຸບັນນີ້ ມີຊີວິດຕອນຊາດນີ້ ມັນກໍຕ້ອງມີຊາດກ່ອນຊັ້ນນະ. ເມື່ອມັນມີຊາດກ່ອນ ມັນກໍຕ້ອງມີຊາດຕໍ່ໄປອີກຊັ້ນນະ. ສະນັ້ນ ບາງຄົນນັ້ນເຫັນເອົາຈໍ້ໆ ຈໍ່ໆ ຄືຫຍັງ? ຈໍ່ໆ ກໍຄືວ່າ ໃນຊາດປັດຈຸບັນນີ້ ທ່ຽວຕາມໃຈ ຫຼິ້ນຕາມໃຈ ວ່າໃຊ້ຊີວິດໃຫ້ມັນຄຸ້ມຄ່າ ເພິ່ນວ່າ ໃຊ້ຊີວິດໃຫ້ມັນສຸດໆເລີຍນະ. ແຕ່ຄົນເຮົາຄິດແບບນີ້ນະ ຄິດຈັ່ງຊີ້ນີ້ ມັນຄິດວ່າ ມັນຄິດສັ້ນເກີນໄປຊັ້ນນະ. ມັນບໍ່ມີຄວາມເມດຕາເຈົ້າຂອງເອງ ເອີ້ນວ່າມັນບໍ່ຮັກຕົນເອງຊັ້ນນະ. ການຮັກຕົນເອງແທ້ຄືເອົາຕົນເອງມາປະພຶດປະຕິບັດທຳ ບໍ່ແມ່ນວ່າການຮັກຕົນເອງຕ້ອງໃຫ້ຕົນເອງກິນຂອງແຊບໆ ມັນຢາກກາມກະຫາໃຫ້ມັນຊະ ມັນຢາກອີ່ຫຍັງກະຫາໃຫ້ມັນຊະ. ບາງຄັ້ງກໍທຳລາຍຕົນເອງໄດ້ບາງຄັ້ງຫັ້ນນະ ຄິດຈັ່ງຊັ້ນຫັ້ນນະ. ຄືເຊັ່ນວ່າເຮົາມີລູກນີ້ນະ ເຮົາຮັກລູກ ເຮົາຮັກກະແຖວວ່າຊີ້ນະ ໂດຍທຸກສິ່ງທຸກຢ່າງ ຊື້ຂອງໃຫ້ມັນ ມັນຢາກໄດ້ໂທລະສັບກໍຊື້ໃຫ້ມັນ ມັນຢາກໄດ້ຂອງຫຼິ້ນແບບໃດກໍຊື້ໃຫ້ມັນຕາມໃຈ ມັນຢາກໄປທ່ຽວນັ້ນໄປທ່ຽວນີ້ ເຮັດໃຫ້ມັນທຸກສິ່ງທຸກຢ່າງ ຊັກເຄື່ອງຊັກຂອງໃຫ້ມັນ ບໍ່ຮ້າຍບໍ່ດ່າມັນ ນອນຕື່ນສວຍກະປະມັນຈັ່ງຊັ້ນນະ. ວັນໃດວັນໜຶ່ງ ເຮົາຕາຍຈາກມັນໄປ ແບບຕາຍກະທັນຫັນຈັ່ງຊີ້ນະ ໂດຍທີ່ມັນບໍ່ເຄີຍຊ່ວຍຕົນເອງຈັກເທື່ອ ໂດຍທີ່ມັນບໍ່ຮູ້ຈັກຫາສິ່ງທີ່ເຮົາໃຫ້ມັນຫັ້ນນະ ໂດຍທີ່ມັນບໍ່ເຄີຍເຈີຄວາມທຸກຈັກເທື່ອ ໃນສະພາບແບບນັ້ນນະ ເມື່ອເຮົາໜີຈາກມັນ ເມື່ອເຮົາບໍ່ໄດ້ຊ່ວຍມັນ ມັນຊິເກີດຫຍັງຂຶ້ນກັບມັນຊັ້ນນະ? ແຕ່ຄືມັນວ່າ ສິ່ງທີ່ເຫຼົ່ານັ້ນ ມັນບໍ່ໄດ້ເຈີຄວາມທຸກ ມັນບໍ່ໄດ້ເຈີຫົນທາງທີ່ ວິທີການຊອກສິ່ງເຫຼົ່ານັ້ນມາ ເມື່ອມັນບໍ່ເຄີຍເຮັດ ມັນກໍໄດ້ລຳບາກນະ ເມື່ອເຈີກັບມັນຊັ້ນນະ. ສະນັ້ນກໍໄດ້ວ່າ ການເຮັດແບບນັ້ນຄືການທຳລາຍມັນຊັ້ນນະ. ຄືບາງຄົນ ພວກນັກທຸລະກິດໃຫຍ່ລະດັບລວຍໆຕົ້ນໂລກຈັ່ງຊີ້ ເຂົາຈະຮັກລູກ ກໍຄືລູກ ໃຫ້ລູກໃຊ້ສະຕິປັນຍາຂອງລູກເອງ ໂດຍການເຮົາເປັນຜູ້ ບາງຄັ້ງເຮົາເປັນຜູ້ສົ່ງເສີມ ໂດຍໃຫ້ລູກຫາເງິນເອງ ໃຫ້ລູກຄິດວິທີຊ່ວຍຕົນເອງຫັ້ນນະ. ເຖິງວ່າຊິເປັນເສດຖີລະດັບຕົ້ນໆຂອງໂລກເດ້ ເຂົາຍັງຄິດຈັ່ງຊັ້ນນະ. ນີ້ແຫຼະເອີ້ນວ່າການຮັກລູກກໍຕ້ອງໃຫ້ຈັ່ງຊັ້ນກັບລູກຊັ້ນນະ ໃຫ້ມັນຊ່ວຍຕົນເອງ ໃຫ້ມັນ ເອີ້ນວ່າກຸມຕົນເອງຊັ້ນນະ. ບັດນີ້ຄືກັນແດ່ ເຮົາຄືກັນແດ່ ຮັກຕົນເອງ ໂດຍທີ່ຫາແນວແຊບໆໃຫ້ມັນກິນ ຫາຫຍັງໃຫ້ມັນກິນ ໂດຍນອນກໍພາມັນນອນຕື່ນສວຍ ໂດຍເປັນຄົນຂີ້ກຽດຂີ້ຄ້ານຊີ້ ໂດຍສາລະພັດເອົາຕາມໃຈນະ ຕາມໃຈກິເລດຫັ້ນນະ ຕາມໃຈກິເລດ ຕາມໃຈອາລົມເຈົ້າຂອງ ສະໜອງມັນນະ. ຄືເວົ້າ ຄືເຄີຍເວົ້າແລ້ວ ກໍເຮົາຍິ່ງສະໜອງມັນ ມັນກໍຍິ່ງທຳລາຍເຮົາ. ມັນທຳລາຍຈັ່ງໃດ? ມັນກໍຄື ມັນອະກະຕັນຍູເຮົາຫັ້ນແຫຼະ. ເຮົາໃຫ້ທຸກສິ່ງທຸກຢ່າງມັນ ມັນຍິ່ງອະກະຕັນຍູເຮົາ ຄືບໍ່ຮູ້ບຸນຄຸນເຮົາ. ຍິ່ງກິນກໍຍິ່ງແກ່ນະ ຍິ່ງຫາອີ່ຫຍັງມາໃຫ້ມັນ ມັນກໍທຳລາຍໃຫ້ມັນແກ່ ຍິ່ງເຈັບ ແລ້ວກໍຍິ່ງຕາຍຈາກເຮົາ ຈັ່ງຊີ້ນະ ຮ່າງກາຍນີ້ນະ. ນີ້ແຫຼະເອີ້ນວ່າເຮົາບໍ່ໄດ້ເມດຕາເຈົ້າຂອງເອງ ເຮົາບໍ່ໄດ້ຮັກຕົນເອງຊັ້ນນະ. ຄືເຮົາຮັກຕົນເອງແທ້ ເຮົາກໍຕ້ອງເອົາຕົນເອງມາປະຕິບັດທຳຊີ້ ມາເອົາອະລິຍະຊັບມາ ໂດຍການນັ່ງສະມາທິ ໂດຍການຮັກສາສິນ ໂດຍການຈະເລີນພາວະນາ ໂດຍການຈະເລີນປັນຍາຊີ້ນະ. ນີ້ ສະນັ້ນ ທັງໂລກກັບທັງທຳຈັ່ງຊີ້ນະ ກໍຕ້ອງໃຫ້ມັນຈະເລີນໄປພ້ອມໆກັນຊັ້ນນະ. ຕາບໃດທີ່ເຮົາຍັງມີຊີວິດຢູ່ ໂພຄະຊັບເຮົາກໍ ສ່ຳມີ ມີສ່ຳໃດເຮົາກໍພໍໃຈໃນສິ່ງເຮົາມີ ດີໃຈໃນສິ່ງທີ່ຕົນໄດ້ຊະ. ວ່າແຕ່ເຮົາຫາອະລິຍະຊັບຫຼາຍໆ ເພາະວ່າມັນຄືເວົ້າແລ້ວ ເມື່ອມັນມີວັນວານນີ້ ມັນມີມື້ນີ້ ມັນກໍຕ້ອງມີມື້ອື່ນຊັ້ນນະ. ເມື່ອມີຈັ່ງຊັ້ນແລ້ວ ມັນກໍຕ້ອງມີຊາດທີ່ແລ້ວ ແລ້ວກໍຊາດປັດຈຸບັນ ແລ້ວກໍຊາດຕໍ່ໄປ. ບາດນີ້ຫຼັງຈາກຊາດຕໍ່ໄປຈັ່ງຊີ້ ເຮົາຊິຈັດການກັບຊີວິດເຮົາຈັ່ງໃດຊັ້ນນະ? ທັງໆທີ່ເຮົາບໍ່ມີສະບຽງ ທັງໆທີ່ເຮົາບໍ່ມີຕົ້ນທຶນ ທັງໆທີ່ເຮົາບໍ່ມີອະລິຍະຊັບຕິດໂຕໄປ ສະຕິປັນຍາກໍບໍ່ມີ ທານເຮົາກໍບໍ່ເຄີຍໃຫ້ ສິນເຮົາບໍ່ເຄີຍຮັກສາ ການຈະເລີນພາວະນາເຮົາບໍ່ເຄີຍເຮັດຊັ້ນ. ແຕ່ຖ້າມັນໄປຕົກໃນອະບາຍະພູມສີ່ ເປດ ອະສຸລະກາຍ ສັດນະລົກ ສັດເດຍລະສານອີກ ເຮົາຊິເຮັດຈັ່ງໃດ? ເຮົາຊິບໍ່ລຳບາກບໍ່? ເພາະວ່າເຮົາບໍ່ເຄີຍຮັກສາຄຸນນະທຳທີ່ວ່າ ຄຸນນະທຳໃດນໍ ຊິໃຫ້ມັນໄປເກີດໃນສຸຄະຕິ, ຄຸນນະທຳອັນໃດນໍ ຊິໃຫ້ມັນໄປເກີດໃນພົບພູມມະນຸດ, ຄຸນນະທຳໃດນໍ ຊິໃຫ້ມັນໄປສູ່ພະນິບພານຈັ່ງຊີ້ນະ ໂດຍເຮົາບໍ່ໄດ້ເຄີຍເຮັດຈັກເທື່ອຊັ້ນ. ມັນກໍເປັນສິ່ງທີ່ລຳບາກ, ມັນກໍເປັນສິ່ງທີ່ຄວນພິນິດພິຈາລະນານະ. ເຮົາບໍ່ຕ້ອງຄິດສັ້ນ, ເຮົາກໍຕ້ອງຄິດການໄກ. ຄິດການໄກ ຄືບາງຄົນນັ້ນແຫຼະ ມີກິນມີໃຊ້ມື້ນີ້ ເຖິງຈັ່ງໃດກໍຕາມ ເຖິງຊິເຮັດຜິດສິນຜິດທຳ ເຖິງຊິເຮັດໃຫ້ຄົນອື່ນເດືອດຮ້ອນ ເຖິງຊິທຳລາຍໂດຍຜິດກົດໝາຍກໍຊ່າງ ວ່າແຕ່ໃຫ້ມີກິນມີໃຊ້ຕອນນີ້ຊະ ເຮັດທຸກຢ່າງຊະ ໂດຍບໍ່ຄິດເຫັນວ່າ ບາບກຳຂ້າງໜ້າມັນຊິສົ່ງຜົນໃຫ້ເຮົານະ ບໍ່ສົນໃຈເລີຍ. ຫັ້ນແຫຼະ ເອີ້ນວ່າມັນຄິດໄດ້ສັ້ນໆ ຄົນເຮົານະ ມັນອີ່ຫຍັງມັນປິດບັງ ຄືຄວາມມັນບໍ່ເກີດປັນຍາ ມັນປິດບັງເຮົາ ກໍຄືຄວາມອີ່ຫຍັງ ຄວາມໂລບນະ. ຄວາມໂລບກໍຄືມັນກາມະສັນທະຫັ້ນແຫຼະ. ຄວາມໂລບ ຫາມາເພື່ອຫຍັງລະ? ກໍຫາມາເພື່ອກິນກາມກຽດ ຫາມາເພື່ອສະໜອງ ເອົາມາແລ້ວກໍມາເສີມລາຄະເຈົ້າຂອງຊີ້ນະ. ມັນເປັນຈັ່ງຊັ້ນ ໂຕນີ້ແຫຼະມັນປິດບັງເຮົາຫັ້ນນະ. ເມື່ອມັນປິດບັງໂຕນີ້ ມັນກໍບໍ່ເກີດປັນຍາຊັ້ນນະ. ມັນມີຄວາມໂລບໂກດຫຼົງຊີ້ນະ. ເພິ່ນວ່າໄຟສາມກອງນີ້ແຫຼະ ມັນສຳຄັນ. ຄືເພິ່ນວ່າ ໂທສະກິນະ ໂມຫະກິນະ ຊີ້ນະ. ໄຟສາມກອງ ໄຟສິ່ງໃນໃຈເຮົານີ້ ເປັນຄຳວ່າໄຟ ຈັ່ງເຂົ້າໃຈວ່າໄຟ ໄຟມັນຮ້ອນ. ເມື່ອເຮົາເຂົ້າໄປ ເມື່ອເຮົາເຂົ້າໄປ ອັນນັ້ນນະ ເປັນທາດຂອງມັນຊັ້ນນະ ມັນກໍຮ້ອນ ສ້າງຄວາມເດືອດຮ້ອນເຮົາມາພາຍຫຼັງ. ບາງທີກໍສ້າງໃຫ້ໃນປັດຈຸບັນ ບາງທີມັນກໍສ້າງໃນອະນາຄົດຊັ້ນນະ. ລາຄະທັກຂິນະ ໂມຫະຂິນະ ໂທສະຂິນະ ຊີ້ນະ. ໄຟສາມກອງ ໂລບໂກດຫຼົງ ຈັ່ງຊີ້ນະ. ຄຳວ່າໄຟເນາະ ໄຟຄືຄວາມຮ້ອນຊີ້ນະ ມັນເຮັດໃຫ້ເຮົາຮ້ອນນະ ຮ້ອນກັງວົນຫຍັງ ຢາກໃຫ້ໄດ້ຕອນນີ້ ຢາກໃຫ້ໄດ້ດັ່ງໃຈຕອນນີ້ ຕອນນີ້ ດຽວນີ້ຊະ. ຢາກໃຫ້ມີກໍມີຕອນນີ້ ຢາກໃຫ້ເດັ່ນດັງກໍດັງຕອນນີ້ເນາະ. ມັນຮ້ອນເດ້ ມັນເຜົາຢ່າງໃຈ ເຜົາຫຍັງ ເຜົາປັນຍາເຮົາ ເຜົາສະຕິເຮົາຊັ້ນນະ. ສະນັ້ນກໍໄດ້ເວົ້າເບື້ອງຕົ້ນນັ້ນວ່າ ຖ້າເຮົາງັບເນາະ ນິວອນທັງຫ້ານີ້ໄດ້ ມັນຊິເກີດປັນຍາ ເກີດປັນຍາ ມັນຊິເກີດຍານ ຄືມັນຊິເກີດແສງສະຫວ່າງ ມັນຊິຮູ້ການປະຄັບປະຄອງເຈົ້າຂອງ ມັນຊິຮູ້ການເອົາຕົວເອງລອດວ່າ ມັນຄຸນ ແລະ ໂທດ ສິ່ງທີ່ເຮົາກະທຳໄປມັນເປັນຄຸນບໍ່? ສິ່ງທີ່ເຮົາກະທຳໄປມັນເປັນໂທດບໍ່? ສິ່ງທີ່ເຮົາກະທຳໄປມັນເປັນປະໂຫຍດບໍ່? ສິ່ງທີ່ເຮົາເຮັດໄປນີ້ມັນເປັນຈັ່ງໃດນໍ ຊັ້ນນະ. ນີ້ແຫຼະ ເອີ້ນວ່າມັນຊິເກີດປັນຍາ ເຫັນສັບພະສິ່ງ ເປັນຄຸນ ແລະ ເປັນໂທດ ມັນຊິແຍກແຍະຂອງມັນນະ. ເມື່ອມັນແຍກແຍະວ່າ ມັນເປັນຄຸນແລ້ວ ຜູ້ມີປັນຍາເຂົາກໍຈະຫຼີກເວັ້ນເອົາແຕ່ສິ່ງທີ່ເປັນປະໂຫຍດຊັ້ນນະ ໃນການທີ່ວ່າ ຢູ່ໃນໂລກນີ້ມັນຕ້ອງຈະເລີນດ້ວຍທາງໂລກ ແລະ ຈະເລີນດ້ວຍທາງທຳ ຈັ່ງຊີ້ນະ. ຄັນຈະເລີນດ້ວຍທາງໂລກກໍຄືຈະເລີນດ້ວຍໂພຄະຊັບນຳ ແລ້ວກໍຈະເລີນດ້ວຍທຳນຳ ມັນກໍມີຄວາມສຸກນະ ໃຊ້ຊີວິດໄປ ເໝືອນອະນາຖາບິນທິກະເສດຖີຫຍັງຕ່າງໆ ຫຼືວ່າເໝືອນນາງວິສາຂານະ ລາວກໍຈະເລີນດ້ວຍທາງໂລກ ແລ້ວກໍຈະເລີນດ້ວຍທາງທຳ ເປັນເສດຖີ ມະຫາເສດຖີ ແຕ່ວ່າເພິ່ນກໍບໍ່ໄດ້ຖິ້ມທຳ ຈັ່ງຊີ້ນະ. ເມື່ອບໍ່ໄດ້ຖິ້ມທຳ ທຳກໍບໍ່ໄດ້ຖິ້ມເຮົາ ຈັ່ງຊີ້ນະ. ເຮົາຕ້ອງພິຈາລະນາຈັ່ງຊີ້. ກໍມື້ນີ້ກໍຄືຊິສົມຄວນແກ່ເວລາ. ຂໍນ້ອມເອົາຄຸນພະລັດຕະນະໄຕ ຄຸນພຸດທະຈົ່ງຊະນະຄວາມຂັດຂ້ອງ, ຄຸນພະທຳອັນເຮືອງຮອງຈົ່ງຊະນະໝົດສັດຕູມານ, ຄຸນພະອະລິຍະສົງຂໍໃຫ້ທຸກທ່ານເປັນສຸກທຸກສະຖານ, ອັນຕະລາຍໃດໆກໍຈົ່ງແຜ່ວຜ່ານເຖິງມັກຜົນນິບພານ ທຸກຕົນທຸກຄົນຂໍຂ້າເທີ້ນ. ສາທຸ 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 ອະນຸໂມ